ຂໍແຈກສາລາໂຮງທຳຈັ່ງໃດ. ຍາມທີ່ເຮົາມີຊີວິດຢູ່ ຍ່ອມຈະໄດ້ຮັບຄວາມສຸກຄວາມຈະເລີນ ອັນດັບໜຶ່ງເດ້ ມີຄວາມສຸກຄວາມຈະເລີນ. ສອງ ບຸກຄົນນັ້ນຍ່ອມຈະມີທີ່ຢູ່ທີ່ອາໄສທີ່ໝັ້ນຄົງ. ສາມ ຍ່ອມຈະອຸດົມສົມບູນໄປດ້ວຍໂພຄະຊັບສົມບັດ. ສີ່ ຈະມີຊື່ສຽງອຳນາດບາລະມີ ໃຫ້ບໍລິວານຍຳເກງ ໃຫ້ບໍລິວານຍຳເກງ. ຫ້າ ຍ່ອມຈະມີສະຕິປັນຍາສະຫຼາດ ຍ່ອມຈະມີສະຕິປັນຍາສະຫຼາດ. ຫົກ ຍ່ອມຈະມີຜູ້ນັບໜ້າຖືຕາ ມີບໍລິວານທີ່ດີ. ຖ້າຈະໃຫ້ໄລ່ຕາມອານິສົງ ເກີດໃນພົບໃດຊາດໃດ ກໍຄືຈະຢູ່ຕຳແໜ່ງທີ່ດີສະເໝີ. ອັນນີ້ພຽງແຕ່ຝອຍເລັກໆນ້ອຍໆເທົ່ານັ້ນ. ແຕ່ອີກດ້ານໜຶ່ງເທົ່ານັ້ນ ບາງເທື່ອການທີ່ເຮົາເຮັດບຸນ ບຸນນີ້ຈະເຮັດໜ້ອຍເຮັດຫຼາຍສ່ຳໃດກໍຕາມ ເພິ່ນໃຫ້ປຽບທຽບ ໃຫ້ປຽບທຽບເລື່ອງບຸນເນາະ. ເພິ່ນໃຫ້ປຽບທຽບເລື່ອງບຸນ ການໃຫ້ທານແກ່ຄົນບໍ່ມີສິນ 100 ຄັ້ງພັນຄາວ ກໍບໍ່ສາມາດທານໃຫ້ຜູ້ທີ່ມີສິນຄັ້ງໜຶ່ງບໍ່ໄດ້. ທານຜູ້ທີ່ມີສິນຫ້າ ເພິ່ນກໍໄລ່ຕາມລຳດັບໄປເປັນ 100 ຄັ້ງພັນຄັ້ງ ຈົນໄປຮອດພະພຸດທະເຈົ້າ. ທານໃຫ້ພະອໍລະຫັນພັນຄັ້ງ ກໍບໍ່ສາມາດທານໃຫ້ພະພຸດທະເຈົ້າໜຶ່ງຄັ້ງ. ທານໃຫ້ພະພຸດທະເຈົ້າພັນຄັ້ງ ກໍບໍ່ສາມາດທານໃຫ້ແກ່ສົງ ສົງເດ້ ກໍຄືສັງຄະທານ ຄືສັງຄະທານທີ່ເຮົາເຮັດທົ່ວໄປນີ້ ຄືມື້ນີ້ເຮົາມາເຮັດບຸນອຸທິດຫາຍາດຕິພີ່ນ້ອງ ກໍມີຄຳວ່າສັງຄະທານ. ການໃຫ້ທານມັນກໍມີໄດ້ສອງແບບ ທານໂດຍຈຳເພາະເຈາະຈົງ ແລະກໍບໍ່ໄດ້ຈຳເພາະເຈາະຈົງ. ທານໂດຍຈຳເພາະເຈາະຈົງເປັນພັນຄັ້ງ ກໍບໍ່ສາມາດສູ້ກັບຄົນທີ່ເຂົາທານໂດຍທີ່ບໍ່ໄດ້ຈຳເພາະເຈາະຈົງຄັ້ງໜຶ່ງ. ເຈາະຈົງແນວໃດ? ບາງເທື່ອຊຸມື້ນີ້ ເອົາຕາມຕົງນະ ຊຸມື້ນີ້ຢາກເນັ້ນຄຳວ່າເຈາະຈົງຫຼາຍກວ່າ. ເອົາວັດ ເວົ້າຍາກຊະ ວັດໃດເຮົາລຶ້ງຄູບາອາຈານດີແດ່ ເຮົາກໍຊິເນັ້ນແດ່. ວັດໃດເຮົາບໍ່ລຶ້ງ ເຮົາກໍບໍ່ໄປ. ອັນນີ້ກໍເປັນທຳມະດາຂອງທຸກຄົນ ຄູບາບໍ່ລຶ້ງ ຄູບາບໍ່ໄປຄືກັນເດ້. ແຕ່ບາງເທື່ອກໍໄປ ອັນນີ້ເວົ້າແບບຄາລະວາດ ແຕ່ບາງເທື່ອກໍໄປແບບຄູບາອາຈານໄດ້ຮັບກິດນິມົນຊີ້ນະ. ສະນັ້ນທັງຫຼາຍທັງປວງ ພໍ່ແມ່ທັງຫຼາຍທັງປວງ ວ່າດ້ວຍກັນ ເຮົາຖະໜັດເລື່ອງການໃຫ້ທານ ກໍເວົ້າເລື່ອງການໃຫ້ທານ ຢ່າງທີ່ເຮົາອຸທິດບຸນຫາພໍ່ຫາ